ສະບາຍດີໝູ່ເພື່ອນທຸກໆຄົນເນາະ, ມື້ນີ້ຈະມາພາມາແຂ່ງເບິ່ງເອົາທີ່ນັ່ງເນາະ ຢູ່ໃນຫ້ອງບິດຄອຍເນາະ. ເຮົາມາເຂົ້າໃນຫ້ອງນີ້ເນາະ, ຫ້ອງບິດຄອຍ ມັນຈະມີແຂ່ງທຸກໆວັນເສົາກັບວັນທິດເນາະ, ແຕ່ວ່າແຂ່ງເອົາທີ່ນັ່ງມັນເລີ່ມແຕ່ວັນຈັນມາຮອດວັນເສົາຕອນເຊົ້າເນາະ, ແມ່ນເຮົາສາມາດແຂ່ງເອົາທີ່ນັ່ງເຂົ້າໄປໄດ້ເດ້. ບາງມື້ມັນກໍເອົາ 300 400 ຄົນ, ບາງມື້ມັນກໍເອົາເປັນພັນຄົນ ອີງຕາມຄົນເຂົ້າໄປແຂ່ງເນາະ. ຄືມື້ນີ້ນີ້ມັນເອົາຢູ່ 404 ຄົນເນາະ, ເຮົາເຂົ້າໄປແຂ່ງເນາະ ໃນມື້ນີ້ເນາະ, ແຂ່ງເອົາທີ່ນັ່ງເນາະ ເພື່ອຈະເຂົ້າໄປຊິງນຳເຂົາ. ເພາະວ່າຫ້ອງບິດຄອຍເປັນຫ້ອງທີ່ວ່າມັນແຈກລາງວັນໃຫຍ່ເນາະ, ລາງວັນທີ່ຫຼາຍເນາະ. ມັນແຈກສູງສຸດແມ່ນ 0.35 ບິດຄອຍເນາະ, 0.35 ບິດຄອຍ ມັນກໍເທົ່າຢູ່ 35,000 ຫຼຽນເນາະ ຫຼືວ່າເງິນ USDT ນັ້ນເນາະ. ມັນກໍ ເຮົາສາມາດໄປຖອນເງິນກີບ ເຮົາກໍໄດ້ມະຫາສານເນາະ ຖ້າທຽບໃສ່ເງິນລາວເຮົານະເນາະ. ອີງຕາມເຮົາຕິດອັນດັບເນາະ ຂອງເຂົາເນາະ. ນີ້ກໍຄືຂ້າພະເຈົ້າແຂ່ງມາໄລຍະໜຶ່ງແລ້ວ ກໍເລີຍລອງມາອັດຄລິບໃຫ້ເພື່ອນໆໄດ້ເບິ່ງນຳກັນເນາະ. ຄົນທີ່ບໍ່ທັນຮູ້ເນາະ, ຄົນທີ່ບໍ່ທັນຮູ້ກ່ຽວກັບການຫາເງິນໃນອອນລາຍ, ຫາເງິນຟຣີເນາະ ໂຕນີ້ເນາະ, ຫາເງິນຟຣີ. ບໍ່ເຂົ້າໃຈໂຕໃດກໍທັກມາຫາຂ້າພະເຈົ້າໄດ້, ຈະແນະນຳສ່ວນຕົວເນາະ ກໍໄດ້ເນາະ ຫຼືວ່າຈະແນະນຳໃນກຸ່ມເນາະ, ມີກຸ່ມໃຫ້ເຂົ້າເນາະ, ສາມາດເຂົ້າໄດ້ເນາະ. ນີ້ຄືຂ້າພະເຈົ້າໄດ້ໄພ້ຄູ່ແອັດເນາະ, ແຕ່ວ່າຄູ່ແອັດກໍບໍ່ ເປັນໄພ້ທີ່ໃຫຍ່ສຸດ, ແຕ່ວ່າບໍ່ຊະນະສະເໝີໄປ. ຖ້າວ່າເຂົາມີເປົາມາ ເຂົາກໍຊະນະເຮົາ, ເຂົາມີລຽງຫ້າໃບ ເຂົາກໍຊະນະເຮົາ ຈັ່ງຊີ້ນະເນາະ, ຫຼືວ່າລຽງສີ ເຂົາກໍຊະນະເຮົາເນາະ. ເອີ້ນລຽງສີ ຄືວ່າລຽງນ້ຳດຽວກັນຫັ້ນແຫຼະເນາະ, ແມ່ນເຂົາກໍຈະຊະນະເຮົາ. ແຕ່ວ່າຖ້າວ່າເຮົາມີສາມແອັດເນາະ, ເຮົາກໍມີໂອກາດຊະນະເຂົາຄືກັນ, ແຕ່ວ່າຕອນນີ້ເຮົາມີແຕ່ສອງໝາກແອັດເນາະ. ເຮົາກະມາເບິ່ງນຳກັນເນາະ. ຂ້າພະເຈົ້າກໍຄ່ອຍແຂ່ງ ຄ່ອຍອັນນີ້ຂຶ້ນໄປເນາະ. ໃນການແຂ່ງເອົາທີ່ນັ່ງ ມັນຈະແຂ່ງຢູ່ປະມານຊົ່ວໂມງໜຶ່ງເຕັມໆເນາະ, ອີງຕາມຄົນໜ້ອຍຄົນຫຼາຍເນາະ, ມັນຈະໄດ້ຊົ່ວໂມງໜຶ່ງເຕັມໆ ປະມານນັ້ນເນາະ. ນີ້ຄືນີ້ມັນກໍຄັດເອົາແຕ່ 404 ຄົນເນາະ, 404 ເນາະ, ເລກງາມເນາະ. ຂ້າພະເຈົ້າກໍຕິດອັນດັບຢູ່ໃນທີ່ 215 ໃນປັດຈຸບັນເນາະ. ເຮົາກໍສັງເກດອັນດັບຂອງເຮົາເນາະ ຢູ່ເທິງເນາະ ບ່ອນສີຟ້ານັ້ນ. ຄັນເຮົາຊິໄປ ເຮົາກໍເກເຂົາຂຶ້ນ ເຮົາກໍກົດເກເນາະ ເບື້ອງຂວາມື. ຄັນເຮົາບໍ່ກົດເກ ເຮົາກໍກົດທາງກາງ ເພື່ອກວດເບິ່ງໄພ້ເນາະ, ຫຼືວ່າຖ້າວ່າເຮົາຈະມູບໄພ້ ເຮົາກໍກົດເບື້ອງຊ້າຍມືເນາະ, ຄືຄລິບຜ່ານໆມາທີ່ຂ້າພະເຈົ້າໄດ້ສອນໄປແລ້ວເນາະ. ຖ້າວ່າໃຜບໍ່ທັນເປັນກໍເບິ່ງໄປນຳ ຮຽນໄປນຳເນາະ, ເພາະວ່າຢູ່ລາວເຮົາກໍສາມາດ ນີ້ເຫັນບໍ່ ມັນຊິຂຶ້ນມາວ່າເຊັກ ເຊັກໃຫ້ມັນກວດໄພ້ເນາະ. ເບດຫັ້ນມັນ ເຮົາເກເຂົາຂຶ້ນເນາະ ໄດ້ເງິນຂຶ້ນ, ເພາະວ່າໂຕນີ້ເຮົາກໍ ມັນໃຫ້ເງິນໃຫ້ເຮົາມາຟຣີ ເຮົາບໍ່ຕ້ອງຢ້ານຫຍັງ. ຄັນເຮົາຈະເກຂຶ້ນກໍເກເນາະ, ເບື້ອງຂວາມືຄືເກຂຶ້ນເນາະ, ເຮົາຈະເກຂຶ້ນເທົ່າໃດກໍໄດ້ເນາະ. ຄັນເຮົາຊິຕາມເຂົາ ເຮົາກົດຄຳວ່າຄໍເນາະ ທາງກາງເນາະ, ນີ້ເຫັນບໍ່? ນີ້ເຂົາອາດຈະມີສາມໝາກເກົ້າເນາະ, ນີ້ມັນຂຶ້ນມາຄູ່ເກົ້າລຽງກັນເນາະ, ເຮົາກໍຄ່ອຍໆໄປເນາະ. ຖ້າເຮົາໄປຜິດກໍເສຍໃຫ້ເຂົາເນາະ, ເຮົາກໍຄ່ອຍໆເດີນ ຫຼືວ່າມູບໄພ້ກໍໄດ້ນະ. ມູບໄພ້ມັນຢູ່ເບື້ອງຊ້າຍມືເນາະ, ຄືບອກແລ້ວເນາະ, ຂຽນວ່າຟໍ ແປວ່າມູບໄພ້ເນາະ. ຕອນນີ້ມັນກະແຂ່ງມາກະໄລຍະເວລາໜຶ່ງແລ້ວເນາະ, ຂ້າພະເຈົ້າກະເຮັດຄລິບລົງເທື່ອເລັກເທື່ອນ້ອຍ ເພື່ອມີຄົນສົນໃຈເນາະ. ສຳລັບຫຼຽນກະແມ່ນຂ້າພະເຈົ້າເປັນຄົນຮັບຊື້ເນາະ, ຢູ່ໃນລາວເຮົາ ກະບາງຄັ້ງກະລາຄາຂຶ້ນ ບາງຄັ້ງກະລາຄາລົງເນາະ, ອີງຕາມທ້ອງຕະຫຼາດຂອງສາກົນເຂົາເນາະ. ເພາະວ່າເກມນີ້ມັນແຂ່ງກັບຄົນທົ່ວໂລກ, ບໍ່ໄດ້ແຂ່ງກັບຄົນລາວເຮົາເນາະ ຜູ້ດຽວ ຜູ້ໃດຜູ້ໜຶ່ງ, ມັນແຂ່ງກັບຄົນທົ່ວໂລກທີ່ຢູ່ໃນໂລກເນາະ, ບໍ່ວ່າຈະເປັນຈີນ ຫວຽດນາມ ໄທເນາະ ມຽນມາບໍ ອິນໂດເນເຊຍບໍ ຈັ່ງຊີ້ນະ, ອາເມລິກາບໍ ຈັ່ງຊີ້ ບຣາຊິວເນາະ ຈັ່ງຊີ້. ແຕ່ລະປະເທດຢູ່ໃນໂລກເຂົາເຂົ້າມາແຂ່ງຫຼາຍເນາະ. ນີ້ກໍຕອນນີ້ເຮົາກໍລໍຖ້າເນາະ, ມີແຕ່ມູບໄພ້ໄວ້ຖ້າໂລດ ເພາະວ່າແຕ້ມເຮົາໜ້ອຍເນາະ, ເພາະວ່າມັນຈະຄັດເອົາ ມີແຕ່ 400 ຄົນ, ຕອນນີ້ເຮົາຢູ່ອັນດັບທີ 300 ປາຍ, ເຮົາກໍຕ້ອງມູບໄພ້ໄວ້ກ່ອນ. ຕອນນີ້ເຮົາກໍເບິ່ງໃນໂຕອື່ນກໍໄດ້, ເຮົາກົດເຂົ້າຄຳວ່າຊົມ, ເຮົາກໍໄປເບິ່ງໃນໂຕອື່ນກໍໄດ້ເນາະ ທີ່ວ່າເຂົາຍັງແຂ່ງຢູ່ເນາະ, ເຮົາກໍຄ່ອຍມູບຄ່ອຍໄປເນາະ, ເພາະວ່າຕອນນີ້ເຮົາກໍ ມັນຢູ່ໃນຊ່ວງດັບເບິ້ນເນາະ, ມັນຄັດເອົາຄົນອອກເນາະ. ໃນຊ່ວງດັບເບິ້ນຂອງມັນ ເພາະວ່າຄືວ່າແຕ່ລະຄົນຕ້ອງຕໍ່ສູ້ເພື່ອໃຫ້ໄດ້ທີ່ນັ່ງຂຶ້ນມາເນາະ. ເຮົາ ໃຜບໍ່ງາມເຮົາກໍມູຟໄປກ່ອນໂລດເນາະ. ເຕັກນິກຂອງຂ້າພະເຈົ້າທີ່ວ່າແຂ່ງມາອັນຫັ້ນ ທີ່ເອົາທີ່ນັ່ງກໍບໍ່ຍາກເນາະ ຊິບອກເຕັກນິກເລີຍເນາະ. ເຕັກນິກກໍງ່າຍໆ ຄືຖ້າວ່າເຮົາຫຼິ້ນຮອດຈຳນວນຊິບຂອງເຮົາເນາະ ມັນຂຶ້ນຮອດ 100,000 ຊິບແລ້ວ ເຮົາກໍຄ່ອຍໆຢຸດເນາະ ຢຸດ ຫຼືວ່າເຮົາມູຟໄພ້ໄວ້ກໍໄດ້ເນາະ ເຮົາຈະໄດ້ໜຶ່ງທີ່ນັ່ງແຫຼະເນາະ. ເຮົາມູຟໄພ້ ຄັນໄພ້ບໍ່ງາມເຮົາກໍບໍ່ໄປຈັ່ງຊີ້ນະ. ຖ້າວ່າເຮົາໄດ້ 100,000 ຊິບ ຕອນນີ້ເຮົາມີແຕ່ 4,634 ຊິບເນາະ ເຮົາຕ້ອງໄດ້ມູຟໄພ້ເນາະ ມູຟໄພ້ໄວ້ ບໍ່ຈຳເປັນຕ້ອງໄປ ເພາະວ່າຖ້າເຮົາໄປພາດ ເຮົາຈະບໍ່ໄດ້ໜຶ່ງທີ່ນັ່ງ ເຮົາຈະບໍ່ມີສິດເຂົ້າໄປແຂ່ງເອົາບິດຄອຍນຳເຂົາເນາະ. ເພາະວ່າໃນກິລາ MTT Sport ນີ້ເນາະ ເປັນກິລາທີ່ວ່າຄົນທົ່ວໂລກເຂົາແຂ່ງກັນເນາະ ເພື່ອຊິງລາງວັນເອົາຫຼຽນບິດຄອຍແດ່ ແລ້ວກະຫຼຽນ MTT ແດ່ເນາະ. ສຳລັບໜຶ່ງຫຼຽນ MTT ຫັ້ນ ມັນກະເທົ່າກັບ 500 ກີບເນາະ ລາຄາມັນລົງແຮງເນາະ ເທົ່າກັບ 500 ກີບໃນປັດຈຸບັນເນາະ. ຜ່ານມາມັນກະຂຶ້ນຮອດ 2,000 ເນາະ ມັນຂຶ້ນສູງສຸດເຄີຍຊື້ກະ 2,000 2,500 ເນາະ. ຊ່ວງໄລຍະໜຶ່ງມັນກະລົງມາຢູ່ 2,000 1,900 ດຽວນີ້ມັນລົງມາໄດ້ຄືຫຼຽນປົກກະຕິແລ້ວ ກະຄືໜຶ່ງ MTT ເທົ່າໜຶ່ງ 500 ກີບເນາະ ທີ່ເຄີຍຊື້ຜ່ານມາເນາະ. ແຕ່ຖ້າມີລາຄາຂຶ້ນຈະແຈ້ງຕື່ມຂຶ້ນອີກເນາະ. ເຮົາຈະແຈ້ງໃຫ້ທຸກຄົນໄດ້ຊາບນຳກັນຢູ່ໃນກຸ່ມເນາະ ວ່າເຮົາຈະໄດ້ຫຼຽນ MTT ໄປຈັ່ງໃດ ຈະຂາຍຈັ່ງໃດ ຈະກະທັກມາເນາະ. ເພາະວ່າໃນປະເທດລາວນີ້ກະແມ່ນຂ້ອຍເປັນຜູ້ໜຶ່ງທີ່ຮັບຊື້ເນາະ ຮັບຊື້ໂດຍຕົງເນາະ ຮັບຊື້ແລ້ວເຮົາກະລວບລວມຫຼຽນເອົາໄປຂາຍໃຫ້ຄົນຕ່າງປະເທດ ເພາະວ່າຄົນຕ່າງປະເທດຫັ້ນ ເຂົາຈະຊື້ແຕ່ຈຳນວນຫຼາຍຂຶ້ນເມືອເນາະ. ເຂົາຈະຊື້ຈຳນວນຫຼາຍຂຶ້ນເມືອ ຖ້າວ່າຈຳນວນໜ້ອຍເຂົາຈະບໍ່ຊື້ ເຂົາຈະຊື້ລະດັບ 100 ຫຼືຫຼາຍກວ່ານັ້ນຂຶ້ນເມືອເນາະ. ຕ່ຳສຸດນີ້ແມ່ນ 100 ຫຼຽນ MTT ເນາະ ຂຶ້ນເມືອ ຈຶ່ງສາມາດເອົາໄປຂາຍໃຫ້ເຂົາໄດ້ເນາະ. ເຂົາຈະຈ່າຍໃຫ້ເຮົາເປັນເງິນ USDT ເນາະ. ຖ້າວ່າໃຜຕ້ອງການຫາເງິນໃນອັນນີ້ເນາະ ເຮົາກໍສາມາດໄດ້. ນີ້ເຂົ້າກວດເບິ່ງອັນດັບຂອງເຮົາກໍໄດ້ເນາະ ອັນດັບຂອງເຮົານີ້ເນາະ. ເຮົາເຂົ້າກວດວ່າເຮົາຢູ່ອັນດັບທີເທົ່າໃດເນາະ ເພື່ອລໍຖ້າເຂົາເນາະ. ຄືຈ້ຳເຂົ້າສີຟ້ານີ້ແຫຼະ ຄືເຮົາເຄີຍຫຼິ້ນເຄີຍເຮັດຜ່ານມາເນາະ. ເຮົາບໍ່ທັນໄດ້ເຂົ້າຮອບນຳເຂົາ ເຮົາກໍຕ້ອງເຂົ້າໄປເນາະ. ເຂົ້າໄປກໍບໍ່ມີຫຍັງ ມີແຕ່ມູຟໄພ້ ເພື່ອໃຫ້ໄດ້ເຂົ້າຮອບນຳເຂົາເນາະ. ເພາະວ່າມັນຍັງຂາດ ຕອນນີ້ຍັງເຫຼືອຢູ່ 400 ປາຍເນາະ ເຫຼືອອີກບໍ່ພໍເທົ່າໃດຄົນ ເຮົາກໍສາມາດເຂົ້າໄປໄດ້ແລ້ວເນາະ. ບັດຖ້າເຮົາມູຟໄພ້ ບໍ່ຕ້ອງໄປສູ້ກັບເຂົາ ປ່ອຍເຂົາສູ້ກັນໂລດ. ເພາະວ່າຜູ້ໃດທີ່ວ່າ all in ນັ້ນ ແມ່ນເທເບິດໜ້າຕັກເນາະ ເທເບິດໜ້າຕັກຫັ້ນແມ່ນມີໂອກາດຈະລ່ວງເນາະ ມີໂອກາດຈະບໍ່ໄດ້ເຂົ້າໄປຫຼາຍເນາະ. ແຕ່ວ່າເຮົາຫຼິ້ນມີເຕັກນິກ ເຮົາຕ້ອງໃຊ້ເຕັກນິກຂອງເຮົາເນາະ ກໍຄືມູຟໄພ້ໄປກ່ອນ ບໍ່ຕ້ອງໄປສູ້ກັບເຂົາເນາະ ປ່ອຍເຂົາ all in ໄປເລີຍ ປ່ອຍເຂົາສູ້ກັນ ເຮົາກໍມີແຕ່ລໍຖ້າເອົາທີ່ນັ່ງເນາະ. ນີ້ຄືສຳລັບ 4,384 ນີ້ ເຮົາກໍມີສິດຈະໄດ້ເຂົ້າໄປໄດ້ ຖ້າວ່າເຂົາ all in ເບິດນີ້ ເພາະວ່າມັນກໍ 400 ປາຍ ຍັງເຫຼືອບໍ່ພໍເທົ່າໃດ ມັນກໍມີຄົນຈະເຂົ້າໄປແລ້ວເນາະ. ຕອນນີ້ເຮົາມີແຕ່ນັ່ງຖ້າໂລດເນາະ ເຮົາມູຟໄພ້ນັ່ງຖ້າ ເຮົາບໍ່ຕ້ອງໄປ all in. ຖ້າໂຊກດີເຮົາກໍຈະໄດ້ເຂົ້າໄປເນາະ ຖ້າໂຊກບໍ່ດີ ມັນກະຈຳນວນອັນນັ້ນຂຶ້ນມາ ເຮົາກໍຕ້ອງໄດ້ໄປອອກໄພ້ນຳເຂົາຄືກັນເນາະ. ນີ້ສຳລັບມື້ນີ້ແມ່ນຂ້າພະເຈົ້າຄິດວ່າຂ້າພະເຈົ້າໂຊກດີຫຼາຍເນາະ. ນີ້ເຮົາກໍລໍຖ້າເນາະ ເພາະວ່າເຮົາກໍຍັງມີຫົກໂຕທີ່ຍັງແຂ່ງຢູ່ ມັນກໍຂຽນບອກແມ່ນບໍ່ ໃນຊ່ວງເວລາດັບເບິ້ນຢູ່ເນາະ ເຮົາກໍໄປເນາະ. ເຮົາເຂົ້າເບິ່ງນີ້ ເຫັນບໍ່ ນີ້ຄືເຮົາກົດເຂົ້າຊົມ ເຮົາກໍມາເບິ່ງ ອອກແລ້ວກໍໄປເຂົ້າຫ້ອງໃໝ່ກໍໄດ້ເນາະ ອອກເຂົ້າ ອອກເຂົ້າ ຢ່າງນີ້ ເຫັນບໍ່ ເຂົ້າມາເບິ່ງຫ້ອງໃໝ່ ເຫັນບໍ່. ຄັນເຮົາເບິ່ງວ່າມີຄົນ all in ບໍ່ ຄັນໃຜ all in ເຂົາກໍຈະເບິດໂອກາດໄປເນາະ. ຖ້າບໍ່ all in ກໍ ສຳລັບມືໃໝ່ໆ ມືໃໝ່ທີ່ເຂົ້າມາຫຼິ້ນ ສ່ວນຫຼາຍມັກ all in ເນາະ ແຕ່ວ່າເຂົາຫຼິ້ນ ເຂົາບໍ່ ຄັນໄພ້ບໍ່ໃຫຍ່ ເຮົາບໍ່ຕ້ອງ all in ເນາະ ເພາະວ່າໄພ້ທຸກຄົນກໍມີສິດຢູ່ໃນກິລານີ້ເນາະ. ເພາະວ່າກິລາເປັນກິລາ ເຮົາແຂ່ງກັບຄົນທົ່ວໂລກນະ ເຮົາກໍບໍ່ຮູ້ວ່າໄພ້ຜູ້ໃດເປັນຈັ່ງໃດ ເຮົາກໍບໍ່ເຫັນເນາະ. ທຸກຄົນຫຼິ້ນໜ້າຈະຮູ້ດີເນາະ. ນີ້ຍັງແຂ່ງຢູ່ໜຶ່ງໂຕ ເຮົາກໍລໍຖ້າເນາະ ຫຼືວ່າເຂົ້າໄປຊົມເຂົາກໍໄດ້ເນາະ ເຂົ້າໄປເບິ່ງເນາະ. ວ່າເຂົາແຂ່ງມີຄົນອໍອິນບໍ່ ມີຄົນອັນນັ້ນບໍ່. ເດ້ ເຖິງເວລາແລ້ວ ມັນຈັບເວລາແລ້ວ ຖືວ່າເຮົາໄດ້ເຂົ້າໄປແຂ່ງເນາະ. ເດ້ ນີ້ເນາະ ເຮົາແຂ່ງເອົາບິດຄອຍຂອງເຂົາຫຼາຍນະ. ນີ້ເຮົາກໍໄປແຂ່ງໃນວັນເສົານີ້ ເວລາ 17:00 ກໍເທົ່າກັບ 5 ໂມງແລງບ້ານເຮົາເນາະ 8 ໂມງ ແລ້ວກໍຊ່ວງທີສອງ 8 ໂມງ ຊ່ວງທີສາມກໍແມ່ນ 11 ໂມງເນາະ. ມື້ວັນທິດອີກເນາະ ມັນກໍຊິຊ່ວງ 2 ໂມງແລງເນາະ ອີງຕາມເຮົາຕິດອັນດັບເນາະ. ເຮົາເຂົ້າມາເບິ່ງອັນດັບຂອງເຮົາເນາະ ນີ້ ອັນດັບຂອງເຮົາທີ່ເທົ່າໃດ ເຮົາກອດເຂົ້າໄປເບິ່ງເນາະ ເຂົ້າໄປເບິ່ງໄດ້ ອັນດັບຂອງເຮົາ ເຮົາຢູ່ຕິດອັນດັບທີ່ເທົ່າໃດ ເຮົາໄດ້ມາໜຶ່ງທີ່ນັ່ງ ແຕ່ລະຄົນເຂົ້າມາເນາະ ເພາະວ່າມັນຄັດເອົາແຕ່ 404 ຄົນເນາະ 404 ຄົນເນາະ. ເຮົາຕິດອັນດັບທີ່ເທົ່າໃດ ເຮົາເລື່ອນຫາເບິ່ງເນາະ ຄັນເຮົາຢາກເບິ່ງນີ້ ຄັນບໍ່ຢາກເບິ່ງກໍກົດອອກຈາກໂຕໄດ້ເນາະ ເພາະວ່າຕອນນີ້ເຮົາກໍໄດ້ ຊິກົດໃຫ້ທຸກຄົນເບິ່ງແຫຼະເນາະ ເລື່ອນຫາເນາະ. ເດ້ ອັນດັບຂອງເຮົາຢູ່ທີ່ 392 ເນາະ ໄດ້ໜຶ່ງທີ່ນັ່ງເນາະ ມີສິດເຂົ້າໄປແຂ່ງໃນຊ່ວງວັນເສົາເວລາ 17:00 ເນາະ.